ແລ້ວເມນູໜຶ່ງ ໄດ້ຫົວເຜືອກ ຫົວມັນ ຫົວມັນຝຣັ່ງ ໝາກເມືອກ ໝາກແຂ້ງ ແລ້ວກະໝາກງູງຽວ ລວມເຖິງຖົ່ວພູ ແລ້ວກະໜໍ່ໄມ້ເລັກນ້ອຍ ໝາກນ້ຳພ້ອມ. ຢູ່ໃນສວນເຮົາປູກເອງປະມານ80% ບາງຢ່າງເຮົາປູກບໍ່ໄດ້ ເຮົາກໍຊື້ມາກິນເອົາເນາະ. ໜຶ້ງແບບນີ້ ກິນແຊບ ໄດ້ສານອາຫານ ປາສະຈາກນ້ຳມັນ. ກິນຫຼາຍສ່ຳໃດກໍບໍ່ອ້ວນ ອີ່ມລະກ່ອນອ້ວນ ແຖມໄດ້ໂປຣຕີນ ແຮ່ທາດ ສານອາຫານ ວິຕາມິນ ຄົບຢູ່ໃນນີ້ເລີຍ ຈົບເລີຍ. ແລ້ວກໍເສີມດ້ວຍປາທູໂຕໜຶ່ງ ແຕ່ປາທູເຮົາຊິເອົາໄວ້ໜຶ້ງຕອນທ້າຍ ເພາະວ່າປາທູສຸກໄວ ແຕ່ວ່າພືດຜັກຫົວນີ້ມັນຈະສຸກຍາກ. ອັນນີ້ເປັນມັນຝຣັ່ງກັບມັນຍີ່ປຸ່ນ ລາຄາບໍ່ແພງ ແຖມໄດ້ສານອາຫານ ໄດ້ໂປຣຕີນອີກ.